ຢືນຢູ່ບ່ອນນີ້ເລີຍ ປຸບ ພຸ້ ມານໄກ່ແມ່ນີ້. ເອົາເລີຍ ໂພດໂພອີ່ຫຼີ ເບິ່ງເຮືອກ່ອນ ໂອ້ ເຈັດ ຜູ້ເຮືອຫັ້ນນະ ຕາຍ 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 ນີ້ຈັກເອົາຂຶ້ນແລ້ວ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ໂອ້ ມື້ຄືນນີ້ນອນຟັງສຽງອຶ່ງ ສຽງກົບ ສຽງຂຽດເບິດຄືນ. ເບິ່ງນ້ຳກໍຍັງໄຫຼຈາກໆຢູ່ ທັງທີ່ເຮົາມາມື້ກ່ອນນະ ແຫ້ງເບິດ ມາກັບສາວມອນຫວ່າງແລ້ວ ກ່ອນສົງການ ເບິດມານ້ຳເຕັມວັງເຕັມຝັ່ງ ຈົນໄຫຼແຕ່ເທິງພຸ້ນ. ຕອນນີ້ກໍຄືຊິໄປຫາລັກເສົາພຸ້ນແຫຼະ ຄືໄປທຳບຸນ ຫາຍິງນົກຍິງກະຮອກ. ສຽງຍັງປ່ຽນຢູ່ພີ່ນ້ອງເອີຍ ບໍ່ໄດ້ກິນບໍ່ໄດ້ຫຼິ້ນຫຍັງເລີຍ ຂາຍເຄື່ອງ ແລ້ວກະເມື່ອຍ ສຽງປ່ຽນ ຄໍແຫບ. ມື້ວານນີ້ລະເວົ້າໄດ້ ມື້ຊືນນີ້ເວົ້າບໍ່ໄດ້ເລີຍ. ແມງເມົາອອກຄັກອີ່ຫຼີນີ້ ພາກັນບິນ. ປາຄືຊິອອກມື້ເຊົ້ານີ້ ແມງເມົານະ ປາອອກແນ່ນອນຕອນເຊົ້ານີ້. ອາກາດກໍເຢັນຄັກອີ່ຫຼີ ອາກາດນີ້. ວ່າງັນສຽງກະຮອກສາມໂຕນະ ບໍ່ຮູ້ມັນກິນໝາກຫຍັງ ຕິດໆກັນເລີຍ ເມື່ອຍຢູ່ບໍ່ເຫັນ. ອອກມື້ຄືນນີ້ໂລດ. ໄປທາງພຸ້ນແລ້ວ. ແມງເມົາອອກຄັກອີ່ຫຼີ ອອກຫຼາຍ ຫ້ອຍຜ່ານແຕ່ພຸ້ນ ບໍ່ຂ້າມທາງເບິ່ງນີ້ ໜ້າຈະແມ່ນເລາະຕະລິງເລີຍ. ຫວ່າງເຫັນຫ້ອຍຜ່ານນະ ເຈີໄກ່ປາສອງໂຕຄູ່ ໂຕຜູ້ໂຕແມ່ ຍິງບໍ່ທັນຊ້ຳ ແລ້ວຂຶ້ນມາໃນຫວ່າງນີ້ ເຈີກະຮອກຍິງ ຍິງແບບບໍ່ກາດ ບໍ່ໄກໆນະ ບໍ່ຖືກ. ຕອນນີ້ກໍຄືພະຍາຍາມໄປຕໍ່. ເສຍດາຍເດ້ພີ່ນ້ອງເອີຍ ຜູ້ບໍ່ແຮງຢູ່ຝັ່ງພຸ້ນ ຍິງນົກສາມສີ່ລູກບໍ່ຖືກ ປືນບໍ່ໄດ້ປັບຊ້ຳ ຕັ້ງແຕ່ມາບໍ່ໄດ້ປັບ. ບຶດໜຶ່ງລະມາເຫັນໄມ້ໂຕນີ້ມັນຕີງຈຸບ ຄິດວ່າກະຮອກນະ ມັນກິນໝາກໄຮນີ້ ໝາກໄຮຫີນນັ້ນນະ ກຳລັງສຸກ. ເອົາໄປເອົາມາພັດເຫັນ ເຫັນອົມຢູ່ແນວນີ້ໂລດ ໂປໂລ ກຳລັງວ່າຊິຍິງນີ້ ມັນກໍຄ່ອຍແລ່ນລົງມານີ້ ມາທາງນີ້ ແລ່ນໄປຮອດພຸ້ນ ບໍ່ເຫັນຈັກໄປທາງໃດ ໂຕປະມານ 3-4 ໂລ. ໂອ້ ເສຍດາຍເລີຍ ກີ້ນີ້ກໍພໍໄກ່ປາອີກຄູ່ໜຶ່ງ ກໍບໍ່ໄດ້ຍິງ. ເປັນຫຍັງມື້ນີ້ນະ? ເພິ່ນຢູ່ຫວ່າງນີ້ໂລດນີ້ ເພິ່ນກໍຢູ່ໃກ້ຫີນນັ້ນໜ້ອຍໜຶ່ງ ແລ້ວຊິແມ່ນມັນນອນຫວ່າງນີ້ແຫຼະ ບໍ່ໄດ້ຍິງ ບໍ່ເຫັນຍິງນົກ ມັນກໍຕົກໃຈ ຫຼືວ່າມັນກິນແມງເມົາ ຢູ່ແນວນີ້ໂລດນີ້ ຄັນຕີຄາງໜ້າຈະທັນຢູ່ ຈໍໆໂລດ. ບໍ່ໝັ້ນໃຈວ່າມັນກິນອະງຸ່ນປ່າ ຫຼືມັນກິນໝາກໄຮຫີນ ຫຼືມັນກິນແມງເມົາ. ຄັນມັນບໍ່ທັນລົງອີກໜ້ອຍໜຶ່ງນີ້ໄດ້ຍິງແນ່ນອນ. ໂຕບັກໃຫຍ່ນີ້ ເຫັນແຕ່ຄານີ້ ບໍ່ຮູ້ໄປທາງນີ້ຫຼືຂຶ້ນພຸ້ນ ແລ່ນລົງດິນ. ໂອ້ຍ ຕາເສຍດາຍ ໄຮຫີນນີ້ກຳລັງເລີ່ມສຸກ. ບໍ່ຮູ້ວ່າເປັນຂີ້ເຫຍື້ອຫຼືຂີ້ກວາງ ແຕ່ງົວຄວາຍມາບໍ່ຮອດ. ໜ້າຈະເປັນຂີ້ເຫຍື້ອມື້ວານນີ້ໂລດ ເພາະວ່າມື້ວານນີ້ຝົນຕົກ. ອັນນີ້ຂີ້ຫຼັງຝົນຕົກ. ຕາມເບິ່ງຊິເປັນຂີ້ເຫຍື້ອ ເບິ່ງຮອຍມັນກ່ອນ. ບໍ່ເຫັນຮອຍ ໜ້າຈະມາທາງນີ້. ລີງ ລີງ ຕົ້ນໄມ້ລົ້ມຫຼາຍເລີຍ ລົ້ມບັງກອນ ເບິ່ງ ໂອ້ ລົມແຮງອີ່ຫຼີບັງກອນ ມື້ວານມື້ຊືນນີ້ນະ ລົມກະແຮງ ຝົນກະແຮງ. ແຖວນີ້ນະໄດ້ຍິນສຽງລີງ ແລ້ວກະນົກນ້ອຍກະຫຼາຍ. ມີຍິງນົກໄດ້ສອງໂຕບໍ່ຖືກ ຍິງນົກໂຕໜຶ່ງບໍ່ຖືກ ຍິງກະຮອກສອງໂຕກະບໍ່ຖືກ ຈັກເປັນຫຍັງມື້ນີ້ ພໍຫຼາຍຢ່າງຢູ່. ຕອນນີ້ຄືໄປເລື້ອຍໆ. ໄຮ່ພວກນີ້ບໍ່ທັນສຸກ ຫາກະເລີຍ ກຸກ ໄປເບິ່ງກຸກນັ້ນດີກວ່າ. ກົກໄມ້ມີສາມກົກ ກົກໜຶ່ງ ກົກໜຶ່ງ ສາມກົກຕິດກັນເລີຍນີ້. ກົກນີ້ວິດແລ້ວ ກົກນີ້ ຍັງແຕ່ກົກນີ້ກັບກົກນີ້ ຍັງສອງກົກ. ເສຍດາຍອີ່ຫຼີພີ່ນ້ອງເອີຍ ເລັງມາກົກນີ້ ຄິດວ່າຍັງ ມັນຍັງຢູ່ ແຕ່ວ່າຍັງບໍ່ຫຼາຍຢູ່ເທິງນະ ເຫັນແຕ່ກະເລັນ ສຽງນົກລະງຽບ ເພາະວ່າກົກນີ້ໜ້າຈະໄດ້ທັງໝາກຫຼົວ ໄດ້ທັງເຫັນ ລີງຂາແດງກະເຂົ້າດີອີ່ຫຼີ ແລ້ວກະນົກກະຮອກບາງໜ້ອຍ ປູແຮງນອນນີ້ ປີກາຍນີ້ ບົວພາງຢູ່ຂ້າງນັ້ນ ບາດໜຶ່ງເຫັນແລ້ວກໍໃຫ້ບົວພາງລົງລຸ່ມ ແລ້ວກໍບົວພາງຍິງໃສ່ ປູແຮງຕອກໃສ່ໄດ້ບັງຫຼົວ ຫັ້ນນະ ກົກໝາກລິງໄຫ້ ບໍ່ແມ່ນ ແມ່ນແຫຼະ ໝາກລິງໄຫ້ນະ ກົກນັ້ນແຫຼະ ບັງຫຼົວມັກ. ນີ້ມັນຍັງມີໝາກບໍ່ຫຼາຍ ບໍ່ດົກປານໃດ ກົກນີ້ນະ. ຊ່ວງກົກນີ້ແມ່ນກຳລັງເລີ່ມຊິສຸກ ແລະ ກົກລຸ່ມ ແຖວນີ້ນັ້ນກົກໝາກໄຮ 10-20 ຕົ້ນນະ ມາແຕ່ລະເທື່ອນີ້ໄດ້ຍິງຕະຫຼອດ. ແຕ່ວ່າຮອບນີ້ນະມັນຍັງຫາກະເຫຼືອງໆ ແລ້ວກົກນີ້ມັນກະເຫຼືອບໍ່ຫຼາຍ ມັນບໍ່ເຂົ້າ ໜ້າຈະອອກເບິດແລ້ວ ມັນເຂົ້າຕອນເຊົ້ານະ. ຕອນນີ້ກະ 8 ໂມງປາຍລະ. ໂອ້ ຄິດວ່າພໍກົກນີ້ນະ ກຳລັງສຸກນີ້ຄັກເລີຍແຫຼະ ສັດເຂົ້າຫຼາຍກໍຊິອັນນັ້ນນະ. ກຳລັງຢູ່ນີ້ນະ ມາຮອດແລ້ວກໍເອົາປືນປົງໄວ້ ຖ່າຍເບົາ ໄກ່ນະ ນີ້ລົດໄກ່ພູນະ ທຳອິດມັນຄັນຢູ່ເທິງ ບັດນີ້ສຽງຢຽບຫີນແລ້ວມັນກໍແລ່ນລົງມານີ້ ຍິງບໍ່ທັນໄປແລ້ວ. ຖືວ່າມື້ນີ້ພໍຫຼາຍຢ່າງຢູ່ ກະຮອກສາມໂຕ ໄກ່ຫ້າໂຕ ເຫັນອົມອີກ ຄິດວ່າເຫັນອົມກາງເວັນກໍເຫັນ. ມີແຕ່ກົກນີ້ເປັນໝາກນີ້ ກຳລັງເຫີມ ກຳລັງເຫຼືອງ. ກົກນີ້ບໍ່ມີ ຄິດວ່າມີຄືກັນ ບໍ່ມີ ກົກດຽວນີ້. ກົກນີ້ມັນຍັງເຫຼືອບໍ່ຫຼາຍ ນົກກໍບໍ່ເຂົ້າ ເຂົ້າແຕ່ກະເລັນໂຕໜຶ່ງ. ຊ່ວງນີ້ນະກະເລັນສອງສາມໂຕ ແລ້ວນົກເປົ່າສີ່ໂຕ ຍິງບໍ່ທັນ. ເສຍດາຍ ຫາກະເບິດໃໝ່ໆ ມັນຍັງມີຢູ່ເທິງ ແຕ່ວ່າມີບໍ່ຫຼາຍ ມັນເຂົ້າໄປເຫຼັ້ມຊື່ໆ. ໝາກໄຮມີແຕ່ໝາກໄຮໃຫຍ່ໆ ເສຍດາຍຢູ່ ເບິ່ງຫຼົ່ນເຕັມຢູ່. ມາຫຼາຍຮອບຍັງບໍ່ທັນສຸກ ມາຮອບນີ້ວິດໆ ແລ້ວ ກັບແລ້ວບັດນີ້. ຄັນບໍ່ກໍມີຖ້ຳຢູ່ຫັ້ນ ນອນຖ້ຳກໍໄດ້. ດຽວຈະກຽມກົກນີ້ປະມານອີກ 4-5 ມື້ ບໍ່ເກີນນີ້ ເພາະວ່າມັນເລີ່ມເຫີມແລ້ວ ບາງໝາກກໍສຸກແລ້ວ. ໜ້າຈະເຂົ້າດີຄືກັນ ແຕ່ບໍ່ເຄີຍດັກຈັກເທື່ອກົກນີ້ນະ. ກົກນັ້ນບໍ່ມີ ຄິດວ່າມີຄືກັນ ມາສ່ອງເບິ່ງ ເຫັນແຕ່ສອງກົກນີ້ ກົກນີ້ກຳລັງຊິສຸກ ກົກນີ້ເບິດແລ້ວ. ໂຊກດີທີ່ວ່າມັນບໍ່ສຸກພ້ອມກັນນະ ແຕ່ລະກົກນະ. ໝາກອະງຸ່ນ ໝາກອະງຸ່ນປ່ານີ້ ບໍ່ຮຽງບໍ່ໝັ້ນໃຈວ່າເປັນກະຮອກບໍ່ ຫຼືວ່າອີເຫັນກິນນະ ເພາະທາງໃດກໍເຫັນກິນຊະໆຢູ່ນີ້ ກິນຫຼັງຝົນຕົກມື້ວານມື້ນີ້ແຫຼະມັນກິນ. ໂອ້ໂຫ ເສຍດາຍອີ່ຫຼີ ເບິດໄວອີ່ຫຼີ. ນີ້ຄືຍ່າງມາຮອດແຖວນີ້ ໄປໜ້ອຍໜຶ່ງກໍບ່ອນໄດ້ອັນບັງນ້ອຍ ບໍ່ແມ່ນ ໄດ້ບັງຫຼົວກັບອັນອ້າຍໄຊ ຕອນພໍ່ເສືອມາ ແລ້ວກະບ່ອນອັນນັ້ນເດ້ ບ່ອນໄດ້ໂຮງໝໍກັບເບົາໂຕກ ເບົາເມົາຕອນນັ້ນນະ. ແຕ່ນັ້ນລະບໍ່ເຫັນ ບໍ່ໄດ້ມາທາງນີ້ເລີຍນະ ມາກັບສະໝອນກໍນອນແຄມເຊ. ດຽວຫວັງວ່າ 3-4 ມື້ຈຶ່ງຄ່ອຍຂຶ້ນມາໃໝ່. ໝາກໄຮກຳລັງເຫຼືອງໆຢູ່ ຄິດວ່າກົກນີ້ໜ້າຈະເຂົ້າດີຄືກັນນະ ກົກນີ້. ຖອຍກັບກ່ອນບັດນີ້ ບໍ່ຮູ້ຈັກໂມງແລ້ວ. ນົກເລີ່ມເຂົ້າແລ້ວ ຂະໜາດເຫຼືອງໆຊື່ ກໍມີຢູ່ໝາກສຸກນີ້. ກົກມັນນະ ໄກ່ແລ້ວ ໄກ່ຄັນ ໄກ່ຄັນເບິດແລ້ວ. ເຫັນໄກ່ແມ່ໃນພວກນີ້ ແລ່ນມາທາງນີ້ ບໍ່ແຮງຍິງຮຽບຮ້ອຍແລ້ວ ຕົກແລ້ວຢູ່ຫັ້ນ ໄປເກັບເບິ່ງກ່ອນ. ມາແລ້ວພີ່ນ້ອງ ມານໄກ່ແມ່ນີ້ ໄກ່ແມ່ບັກໃຫຍ່ເລີຍ ເສຍດາຍບໍ່ເຫັນໄກ່ຜູ້ນະ. ໂອ້ ມື້ນີ້ເຈີໄກ່ຫຼາຍແຮງອີ່ຫຼີ ເປັນ 10 ພຸ້ນແຫຼະ ຫາກະໄດ້ຍິງ ຍິງໂຕແລກ ຖືກກົກຄໍ ມານຢູ່. ໂອ້ ຫາກະໄດ້ໂຕແລກຂອງປີເລີຍ. ບໍ່ເຫັນຊິລົງໄປບ່ອນກົກໝາກໄຮຢູ່ລຸ່ມ ສຽງນົກສະໜັ່ນຫວັ່ນໄຫວຢູ່. ກໍດີໃຈເດ້ ຄິດວ່າຊິບໍ່ມານແລ້ວ ມື້ນີ້ໄດ້ຢູ່. ຢືນຢູ່ໝ່ອງນີ້ເລີຍ ປຸບ ພຸ້ນ ຕົກຫັ້ນເລີຍ ບາດດຽວ ຖືກກົກຄໍ. ມັນເຄຍຫຼາຍຢູ່ນີ້ ແຕ່ໄກ່ຜູ້ນະບໍ່ເຫັນ ເຫັນແຕ່ໄກ່ແມ່. ມາແລ້ວພີ່ນ້ອງ. ເອົາ ລອງລຸ້ນໂຕຕໍ່ໄປ ແລະ ຊິລົງໄປລຸ່ມພຸ້ນແຫຼະ ລົງໄປແຄມຫ້ວຍ. ລົງຫ້ວຍ ລົງຮອດຫ້ວຍ ມື້ຄືນນີ້ ການກົບຮອດແຕ່ບ່ອນນັ້ນ ບໍ່ຮອດນີ້. ພາກນັ້ນເຫັນນົກເປົ້າບິນມາຫຼາຍໂຕເຕີບ ຂຶ້ນໄປເບິ່ງກ່ອນ. ເຈີນົກກະດົກຂີ້ຕົວະ ຍ່າງມາໃກ້ບ່ອນນົກກະດົກຢູ່ອີກບໍ່ເຫັນ ແລ່ນຫາກົກໄຮນີ້ກໍບໍ່ເຫັນ ບໍ່ເຫັນມີໝາກ. ໂອ້ ເມື່ອຍເດ້ ແລ່ນແຕ່ພາກນັ້ນມາຮອດພູພາກນີ້. ໂອ້ຍ ຮ້ອງຄືເດ້. ບ່ອນນີ້ແຫຼະ ບ່ອນເລາະໄດ້ໝູປ່າປີກາຍ ລາວຍິງແຕ່ຫັ້ນປະມານ 50 ແມັດ ລາວມາຕາຍທາງນີ້ ຫ້າມລົງໄປພຸ້ນ. ບໍ່ແມ່ນປີກາຍ ປີຊືນພຸ້ນ. ໂອ້ ຫາໝາກໄຮຍັງບໍ່ເຫັນ. ໄດ້ຍິນສຽງນົກແຕ່ບໍ່ເຫັນໝາກໄຮ. ຄືນນີ້ຈັບໄປຮອດພຸ້ນ ແລ້ວກໍລົງມາ ງູຫຼາຍຫຼືງູຂຽວມື້ຄືນນີ້ ຈັບກະຢ້ານ ລະແວງ. ໝາກອະງຸ່ນປ່ານີ້ກຳລັງສຸກເລີຍ ຄິດວ່າມັນຍັງກິນ. ທີ່ຈິງນະ ໜ້າຈະແມ່ນພວກກະຮອກ ຄັນບໍ່ແມ່ນກະຮອກກະເຫັນ ແຕ່ວ່າກະຮອກກົກນີ້ບໍ່ເຫັນມື້ເຊົ້ານີ້. ໄດ້ຍິນແຕ່ທາງນີ້ສາມໂຕນີ້ ແຕ່ບໍ່ເຂົ້າ ຫຼືມັນເຂົ້າຊ່ວຍກໍບໍ່ຮູ້. ທີມງານເຮົາເຮັດຫຼາຍເດມື້ນີ້ ທາງພຸ້ນກໍມີອ້າຍພູ ບ່າວພາງ ບ່າວເດືອນ ທາງນີ້ກໍມີພັນແອັດ ພັນເກີດ. ບໍ່ເຫັນໄປຜູ້ດຽວ ໄປໄກອີ່ຫຼີມື້ນີ້. ຕອນນີ້ບໍ່ຮູ້ວ່າໃຜກັບຮອດບ່ອນແລ້ວຫຼືຍັງ. ບໍ່ໄຫວແລ້ວ ຢາກເຂົ້າ. ຍິນສຽງພັນແອດຍິງຕາມຫ້ວຍບັດນີ້ ໜ້າຊິແມ່ນເລາະໂຄກແລ້ວກໍລົງຕາມຫ້ວຍ. ມັນບໍ່ຄັກກໍຈູດປ່ານີ້ແຫຼະ ແຕ່ລະປີນີ້ ຈູດນີ້ຈູດຫຼັງມາກໍຊະມອດອີກ ຄືຊິແມ່ນຊ່ວງສົງການ ຈົນກ້ຽງໝົດເລີຍ. ເປັນຈັ່ງໃດ ໝານຢູ່ບໍ່ອ້າຍ? ໂອ້ຍ ໝານ. ໂອ້ໂຫ ບໍ່ເຫັນຊ້ຳ. ໂອ້ຍ ໄດ້ໄກ່ໂຕໜຶ່ງ ກະຮອກສອງໂຕ. ບໍ່ເຫັນບໍ່ ຂອງໝໍ? ເຫັນຢູ່. ໄດ້ຍິງບໍ່? ບໍ່ໄດ້ຍິງ. ບໍ່ເຂົ້າ. ເອີ ມັນເຂົ້າມາແລ້ວ ຈົນຕໍ່ມັນແລ່ນມາຈົນຈຳໂຕ. ເອີ ມັນແລ່ນມາຕາມກ້ອນຫີນດິນເລີຍ. ໂອ້ ມັນບໍ່ໄດ້ຂຶ້ນຕົ້ນໄມ້ ຂຶ້ນຕົ້ນໄມ້ອັນໄດ້ຍິງ. ເອີ ແລ້ວມັນແລ່ນມາໃສ່ຮອດຈຳ ບີສາມຕັ້ງຊ່ຳນີ້. ມາກໍນັ່ງແໜ້ນ ມ້ວຍ ມັນດີນບໍ່ ຂີ່ຫົວເຂົ່າໂດດມາໂດດໄປເລີຍ. ເອີ ມັນໄຕ່ມາຕາມດິນຕາມກ້ອນຫີນເລີຍ. ກົກໄຮ່ເຂົາບໍ່ຫຼາຍບໍ່? ບໍ່ນະ. ເອີ ໄດ້ແລ່ນເນາະ ບັກໃຫຍ່ອີ່ຫຼີ ມັນ 2 ໂລປາຍແລ້ວນີ້. ເທົ່າໃດໄດ້ນີ້? ຢູ່ຮັບນີ້ໄດ້. ເອີ ໂອ້ ໃຫຍ່ອີ່ຫຼີ. ຫຼຸດເດ້ ແຕ່ຄືມັດເບິດສີ່ຕີນບໍ່ ຫຼືວ່າສອງຕີນ? ສີ່ ມັນຫຼຸດລະ ເຫຼືອສອງ. ຕອນນີ້ທີມງານເຮົາມາເພີ່ມອີກຄົນໜຶ່ງ. ສະບາຍດີບໍ່ຟາງ ໄດ້ບໍ່? ສະບາຍດີ. ນາຍພານໄດ້ບໍ່? ໝານໄກ່ປ່າ. ບໍ່ໄດ້ ສັບບໍ່ໄຫວ. ບໍ່ ສັບບໍ່ເຕະຊ້ຳ. ໂອ້ ເຮັດກ້ອຍປາບໍ່ ຊອຍປາບໍ່ນີ້? ຊອຍປາ ປາກິນຫຍ້າ. ປາໄລ່ໄກ່ ປາສະກາງ. ພາກັນໝານຢູ່ເດ້ ພໍໄດ້ກຸ້ມຢູ່ກຸ້ມກິນຢູ່ມາຮ່ອມນີ້. ຄັນເຮົາດຸໃຫຍ່ມັນລະ ມັນຍຳ ອັນນີ້ດຸນ້ອຍ ເຮົາຢາກໄດ້ ເຮົາດຶງອອກຖິ້ມກໍໄດ້. ຕົວຜູ້ແນມຫາບໍ່ເຫັນ. ໄກ່ພໍຫຼາຍໂຕຢູ່ ສ່ວນຫຼາຍເປັນຄູ່ໄປເລີຍແຕ່ລະໂຕ ໂຕດຽວໄປໂຕ ໝ່ອງນີ້ກໍມີບັກໄຮກັນ ມັນກໍຍັງຢູ່ ມັນພໍໄດ້ເລັມບັກໄຮນ້ອຍ. ມັນໃດ? ໝ່ອງໂຕຈະວ່າແບ້ໄປນຳຄຳຫັ້ນເດ້. ນ້ອຍດຽວລະບັກໄຮນະ ບັກໄຮແຂງ ບັກໄຮແຂງ. ກໍບໍ່ທາງໄດ້ລະເດ້. ມັນໂຕ ເອັນຈອຍ. ດູຄັບ ເລືອກຍາວເອີຍ. ໂອ້ ໄດ້ນົກຄໍ່ ໄດ້ໄກ່ ໄດ້ກະຮອກ ຖືວ່າພານແອດໄດ້ຫຼາຍກວ່າໝູ່ມື້ນີ້. ເອີ ບໍ່ສັ່ງເຈົ້າ ແອດເພິ່ນໄດ້ໄກ່ປູສອງ ມື້ມານັ້ນມາແຕ່ໄກ່ ມື້ນີ້ວານນີ້ມັນອຶ່ງ ມື້ນີ້ມັນໄກ່ ໄດ້ໄກ່ຢູ່ສີ່ໂຕ ໂຕຜູ້ສາມ ແມ່ໜຶ່ງ ແລ້ວກະນີ້ນົກຄໍ່ ຄໍ່ກໍຊ່ຳໄກ່ນ້ອຍ ມັນຄັກເດ້ ຕີນມັນ ມັນເດືອຍມັນນະ ໂອ້ ໂຕນີ້ເຖົ້າ ມັນບໍ່ປານໃດ. ຂອງເຈົ້າເລີຍ. ພາກັນກ້ອຍປາບໍ່ນີ້ນະ? ຈ້ຳ. ຊ່ວຍຈ້ຳບໍ່? ເອີ ເຈົ້າຊິຕຳແຈ່ວ? ຮະ? ເຈົ້າຊິເຮັດແຈ່ວບໍ່? ບໍ່. ເຮັດຫຍັງ? ຂ້ອຍບໍ່ໄດ້ເຮັດຫຍັງມື້ນີ້. ຖືວ່າມື້ນີ້ໝານເນາະ ເຫັນຫຼາຍຢ່າງ ໄກ່ປ່າສີ່ໂຕ ແລ່ນໂຕໜຶ່ງ ກະຮອກອີກ ນົກອີກ ປາ ປາອີກ ໂອ້ ຫຼາຍຢ່າງອີ່ຫຼີ. ມື້ນີ້ ໃຄລືມນຳມາສອງຄົນເນາະ. ມາສອງຄົນ ມາອີ່ຫຼີ. ແລ້ວຊິກິນກໍບໍ່ມີ. ມີ ໃຜວ່າບໍ່ມີ. ເກືອບ ແຕ່ວ່າເພື່ອເຮົາຈະໄດ້ກິນເຂົ້າເນາະ 12 ໂມງ. ໄດ້ມານີ້ ໃຫ້ກໍເຮັດ. ແລ້ວເດ້ ໃຊ້ມືຊາວເລີຍເດ້. ຊີ້ນງາມໆເນາະ ຊີ້ນສົດໆເນາະ. ຈັກປາເພີ່ມບໍ່? ປາ ອັນຫຍັງກໍປາ ປາແກງ ໄລ່ໄກ່ ແລ້ວກໍປາປາກ ບໍ່ແມ່ນ ປາສະກາງ ກັບປາກິນຫຍ້າ ສາມຊະນິດ. ຢູ່ທ້າຍອ່ອນ ຫັ້ນຢ່າວາງໆ ລົງໄປໄຂ່ອາໄມ. ເອື້ອຍບໍ່ຖືມາບໍ່ ໃບໄຂ່ຫູດນະ? ມີດກໍບໍ່ຢາກເຂົ້າ ທັງມີດນີ້. ເຄີຍກິນບໍ່ກ້ອຍໄກ່ນີ້? ຫຶ? ກ້ອຍໄກ່ປ່າບໍ່ເຄີຍ? ບໍ່ເຄີຍ. ຄັ້ງແລກອີກແລ້ວເນາະ. ກິນອຶ່ງຄັ້ງແລກບໍ່? ຍັງບໍ່ໄດ້ກິນ. ເອີ ຍັງບໍ່ໄດ້ກິນອຶ່ງເນາະ. ແລ້ວຈັ່ງກິນ. ເຈົ້ານະຄະລຳ ຄະລຳບໍ່ທຸກຢ່າງນະ ໄກ່ກໍກິນບໍ່ໄດ້ຈັ່ງນັ້ນ. ກະດູກກິນໄດ້ຢູ່ ກະດູກມັນ. ຊີມແລ້ວຈະກິນ. ຫຍັງກໍວ່າໃຫ້ຜົວແພງກິນກ່ອນ ຫຍັງກໍວ່ານະ. ເພິ່ນນະວ່າ ໃຫ້ຜົວແພງກິນກ່ອນ ຫຍັງວ່າ ນັ້ນນະ. ອັນນີ້ກໍສາມາດວ່າ ຖ້າຜູ້ແຄນນີ້ກໍຮັບໄດ້ເງິນຕື້ ເງິນໝື່ນເດີ. ເຂົາກໍຊ່າງເວົ້າເນາະ. ຫຍັງກໍກັບອັນ ຜົວແກ້ວເມຍທິບ ຜົວຍິບເມຍແຊວ ຜົວຕຳແຈ່ວ ຫຍັງກໍ ອັນອື່ນນະໄດ້ເບິດ. ລູກເຕັມບ້ານຫຼານເຕັມເມືອງ ໂອ້ ບໍ່ໄດ້ດອກຊຸມື້ນີ້ ຂີ້ຄ້ານລ້ຽງ. ບໍ່ເອົາໄດ້ລູກເຕັມບ້ານຫຼານເຕັມເມືອງ ສອງຄົນກໍພໍ. ຜູ້ໜຶ່ງຂະໜາດນີ້. ເຮັດສະຫຼາດສອງອຽນນະ ປະຕິບັດບາຍດຽວນີ້ກິນ. ແຫຼະສອງນະ. ເອີ ແມ່ນຳຄົນດຽວນະ. ບໍ່ ກິນດີໃນຕົ້ນຕັ້ງດີນີ້ແກ. ແບບອື່ນ ຊອຍຊີ້ນ ຊອຍໜັງ ຊອຍເຄື່ອງໃນ ກ້ອຍໄກ່ ແຊລມອນ ກ້ອຍແຈ່ວ ໃສ່ຈ້ຳປາ. ບໍ່ໄດ້ຄິດຮອດຜູ້ສາວບໍ່? ໄດ້ອາຫານແບບນີ້. ຄິດຮອດຢູ່. ຄິດຮອດຢູ່. ໃຫ້ເລືອກຜູ້ສາວກັບເມຍ ຊິເລືອກໃຜ? ຮະ? ໃຫ້ເລືອກຜູ້ສາວ ເອີ ໃຫ້ເລືອກຜູ້ສາວກັບແມ່ ຊິເລືອກໃຜ? ໂອ້ ຍາກແລ້ວ ວ່າຖາມແນວຍາກນີ້. ບໍ່ມີສັນຍານນະ. ຕອບບໍ່ໄດ້ກໍຜິດເລີຍ. ຍັງ ຕອບ ຍັງຕອບບໍ່ໄດ້ເນາະ. ແມ່ນ. ເອົາ ເອົາເລີຍ ເຊີນ ເຊີນ. ຄັ້ງແລກບໍ່? ກ້ອຍໄກ່ຄັ້ງແລກ. ຄັ້ງແລກ ເຂົາຈຶ່ງມີກິນລາບປາທຸກເຮັດກໍໄດ້. ຄູປາໝອນນີ້ ຢ່າຜິດສູດນະ. ຜິດ ຢ່າໃຫ້ຊື່ ຢ່າໃຫ້ຊື່ເສຍນະ. ເສຍຊື່ ຊື່ເສຍ ເສຍຊື່. ເສຍຊື່ແມ່ບໍ່ເຮັດນະ. ຢາກຕົກແລ້ວບັດນີ້. ເອົາບໍ່ ເອົາບໍ່? ມີຕາມກໍໄດ້ນະ ເຈ້ເພິ່ນເອົາຢູ່ແລ້ວແຫຼະ. ເອົາພຸ້ນລະເຄິ່ງ ພຸ້ນລະເຄິ່ງ ແລ້ວກໍຮຽບຮ້ອຍແລ້ວແຫຼະຫັ້ນ. ມາກມາຍ ຫຼາຍເມນູອີ່ຫຼີມື້ນີ້. ໃຊ່ແລ້ວໜໍ່ໄມ້ເຈົ້ານະ ບໍ່ໃຫ້ເສຍຊື່ໄໝ? ບໍ່ ໜໍ່ໄມ້ຂົມ. ຂົມມັນແຫຼະ ຂົມລຳເຂົາວ່າ. ຂົມ ຫຼາຍຢ່າງ. ອັນນີ້ຂົມບໍ່ດີເລີ. ມາ ມາ ລົງມື ລົງມືບັດນີ້ ລົງໄມ້ລົງມືເດີບັດນີ້. ເອົາໜ້ອຍ ກິນເຂົ້າ ກິນເຂົ້າ ເມນູຫຼາຍຢ່າງອີ່ຫຼີມື້ນີ້ນີ້. ອັນນີ້ເຂົາເອີ້ນວ່າພາເຂົ້າຄົນລວຍ. ບໍ່ແມ່ນລວຍເງິນລວຍຄຳ ລວຍອາຫານ. ກ້ອຍໄກ່ ຊອຍຈ້ຳປາ ໜໍ່ໄມ້ ແກງໄກ່ ແລ້ວກໍຕົ້ມໜໍ່ໄມ້. ໜໍ່ໄມ້ຜ່າຈ້ຳແຈ່ວອີກນີ້. ມາໄດ້ບັດນີ້ ມາເດີພີ່ນ້ອງ ມາກິນເຂົ້ານຳກັນມາ. ຢືນຢູ່ໄດ້ ຫຼາຍຢ່າງອີ່ຫຼີ ສາລະພັດອາຫານນີ້. ຢູ່ບ້ານກໍມີກິນຫຼາຍຄົນນີ້ ຖ້າມີກິນນີ້ກໍປາ ເດີ ແຊບບໍ່ສະໝອນ? ແຊບ ມາເດີ ມາເດີ ຜູ້ດຽວມາກິນ ກິນເຂົ້າ ກັບແມ່ກໍມາກິນ ກິນໄກ່ ກິນໄກ່ ໄກ່ປ່າ ຄັ້ງແລກ. ແລ້ວໄດ້ມີໝູ່ຈັກຫົກເຈັດຄົນ ມາສອງຄົນບໍ່ໄດ້ຈັກເທື່ອເນາະ ວ່າຊິປີ້ງໃຫ້ເຈົ້າກິນ ວ່າຊິປີ້ງ ໄດ້ຍິນແຕ່ສຽງມັນ ວ່າຊິປີ້ງໄກ່ໃຫ້ເຈົ້າກິນ ວ່າຊິປີ້ງໄກ່ ປີ້ງເຈົ້າໃຫ້ໄກ່ກິນ. ປານະ ປາກະມັນ ມາ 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 ກິນຫຼາຍໆ ແລ້ວບໍ່ພັນ. ກິນເພື່ອຜູ້ສາວນີ້ເດີ ກິນເພື່ອແມ່ເຖົ້ານີ້ເດີ ກິນເພື່ອລູກອີກ. ມີລູກແລ້ວບໍ່? ບໍ່ ດຽວມີລູກເລີຍ. ຂ້ອຍນີ້ມີ ມີບໍ່? ລູກເຂົາ ມີສອງໂທ ຫຼາຍວິທີຖ້າເຂົາ ໝົກຫົວຢູ່ ເຮົາໄປກໍຈຳຈະໂລດ. ນັ່ງຍອງນອນ ນັ່ງເຮືອນລະ ດຽວຫຼັບ ໂຕດຽວຄົນເອົາໃສ່. ຝົນຕົກເດີ ມີທັງຝົນຕົກທັງລົມ. ໂອ້ ລົມທັງເງົາທັງເງົາມາແຕ່ພີ້ນະ ພາຍຸເຂົ້າ. ອະໄລແຮງເຕີບເດ້ຝົນນີ້ນະ ບໍ່ຢຸດງ່າຍເດ້ຕາມເບິ່ງ. ອ້າວ ຈົນນ້ຳໄຫຼນີ້. ຕາຍໂລດ ຕົກເບິດຄືນນີ້ ບໍ່ມີບ່ອນນອນແທ້ເລີຍ. ຕົກຈາກໆເລີຍ. ຢ່າງສຸດຄືລົ້ມນີ້ແຫຼະ ລົ້ມແລ້ວກໍຕົ້ນໄມ້ຫັກ ຕົ້ນໄມ້ລົ້ມນະພີ່ນ້ອງເອີຍ. ອ້າວ ເຈີຝົນບັດນີ້ ມ່ານປ່າແລ້ວກໍມ່ານຝົນບັດນີ້. ເຮັດຈັ່ງໃດບັດນີ້ ຊິນອນໃສຕອນແລງນີ້? ລົມ ຮະ ຢືນຍາມກັນນະເດີ ໄຫວບໍ່? ໝູ່ມີແຕ່ມັນຢູ່ແລ້ວເປະໝົດເລີຍ. ອ້າວ ຟ້າລົມ ເອົາອຸ້ງໃນຫ້ອງກໍໄດ້ບໍ່? ແມ່ນຫຍັງ? ອຶ້ງນະ. ເອີ ປະນັ້ນກໍບໍ່ໄດ້. ປ້າ ເບິ່ງນ້ຳໄຫຼນະ. ໂອ້ ຝົນ ໂອ້ ຈົນມືດ. ໂອ້ ລົມ ລົມແຮງແທ້. ໂອ້ຍ ເບິ່ງມືດເລີຍນະ ມືດຄ່ຳເລີຍເດ້ບັດນີ້. ນ້ຳໂຕງໄວ້ໃສ່ກໍເຕັມ. ເອີ ຢູ່ເປັນກຸ່ມເປັນກ້ອນເລີຍບັດນີ້. ຕົກແຮງອີ່ຫຼີ. ພາຍຸເຂົ້າ ໂອ້ຍ ຖະຫຼົ່ມຕາຍແລ້ວບັດນີ້. ເນາະ ຕົ້ນມັນກໍມາກະ ບໍ່ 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 ພັກໄວ້ຢູ່ນີ້ເພິ່ນ ໃຫຍ່ຍັງຂັບເປັນນະ. ປາ ດ ມືດຄັກອີ່ຫຼີ ບໍ່ເຫັນຫຍັງເລີຍບັດນີ້. ໂອ້ ລົມກະແຮງ ຝົນກະແຮງ ແມ່ນສ່ຳກັບມື້ກ່ອນບໍ່ຈັກນີ້ນະ. ເຮັດໃດກະຢ່າເນາະ ມັນຫຼີກລ່ຽງບໍ່ໄດ້ຢູ່ປ່ານີ້. ກັບເຮົາກະຮູ້ແລ້ວວ່າຝົນຊິເລີ່ມຕົກປະມານວັນທີ 18 ຫາວັນທີ 20 ວັນທີ 7. ໂອ້ ວັນທີ 7 ວັນທີ 20 ນະ ວ່າພາຍຸຊິເຂົ້າ ເຂົ້າມາອີ່ຫຼີພີ່ນ້ອງເອີຍ ຕົກສາມມື້ຊ້ອນແລ້ວ. ໂອ້ ນ້ຳປ່າພີ່ນ້ອງເອີຍ. ອໍ ໂພດໂພອີ່ຫຼີ. ເບິ່ງເຮືອກ່ອນ. ໂອ້ ເຮັດ ຜູ້ເຮືອຫັ້ນນະ. ຕາຍ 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 ນີ້ຈັກເອົາຂຶ້ນແລ້ວ. ຜູ້ພັງແກ່ປ່ອຍເຮືອນະ. ເຮັດ ມອງນີ້. ໂອ້ ຈະໄດ້ບໍ່ນີ້? ຄ່ອຍດຶງ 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 ຄ່ອຍ ຄ່ອຍ ຄ່ອຍ. ຜູ້ນ້ຳເຕັມເຮືອເລີຍ. ຄ່ອຍເດີ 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 ຄ່ອຍ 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 ຄ່ອຍ. ນ້ຳວົນຮອດພີ້. ເຮີ້ຍ ມາເລີຍ. ຕາຍ ມອງນີ້ ຮະ ຈອດເດີ ຈອດເດີ ຈອດ. ເຮີ້ຍ ໜາເລີຍພີ່ນ້ອງເອີຍ. ອໍ ນ້ຳໂພດໂພອີ່ຫຼີ. ເບິດເລີຍມອງນະ ເອີຍ ເສຍດາຍມອງເດ້. ໂພດອີ່ຫຼີນ້ຳນີ້ ຕົກປະມານ 2 ຊົ່ວໂມງ. ປາຂຶ້ນແລ້ວຈັກໜ້ອຍນີ້ ປາຂຶ້ນກໍບໍ່ມີແນວເອົາແລ້ວນີ້. ການຫາຢູ່ຫາກິນຂອງເຮົາກໍຖືວ່າຄຸ້ມຄ່າໄດ້ຫຼາຍ ຫຼັກຫຼາຍຢ່າງຢູ່. ຂໍ້ເສຍກໍຄືຝົນຕົກພີ່ນ້ອງເອີຍ ບໍ່ຮູ້ຊິນອນໃສຕອນແລງ. ສຳລັບຄລິບວິດີໂອນີ້ກໍຂໍຈົບໄວ້ພຽງເທົ່ານີ້ກ່ອນ. ຂອບໃຈທຸກຄົນທີ່ຕິດຕາມ ແລະ ຮັບຊົມ. ໄປກ່ອນເດີພີ່ນ້ອງເດີ ບາຍ.